ນີ້ກໍຈະເປັນເຂດເນາະ ທີ່ຢາງພາລາຖືກຕັດ ທີ່ວ່າປະຊາຊົນຫັ້ນນະ ໄດ້ຂໍຄືນ ເພາະວ່າດິນມັນຕິດບ້ານເດ້ ເພິ່ນຂໍຄືນ ບໍ່ມີດິນຊິປຸກສ້າງ ທີ່ວ່າດິນຕິດບ້ານຕິດເຮືອນນີ້ແຫຼະ ແຕ່ວ່າພວກເພິ່ນຍັງບໍ່ໃຫ້. ນີ້ແຫຼະທີ່ວ່າເກີດມີບັນຫາການປະທ້ວງ ແລ້ວກະເກີດມີຕຳຫຼວດມາທຸບຕີປະຊາຊົນນີ້ ຄືວ່າ ອັນກໍຈະເປັນຫ້ອງການທີ່ວ່າປະຈຳການໂລດເນາະ ຫ້ອງການປະຈຳການຂອງພວກຕຳຫຼວດທະຫານ ພວກເພິ່ນຊິມາປະຈຳການຢູ່ນີ້. ອັນນີ້ກະຖືວ່າແອບຖ່າຍເອົາເນາະ ນີ້ປະຊາຊົນໄດ້ຕັດຖິ້ມ ຂໍຄືນ ບໍ່ມີດິນຊິປຸກສ້າງ ປຸກເຮືອນປຸກຊານນີ້ ແຕ່ວ່າພວກເພິ່ນກໍຍັງບໍ່ໃຫ້. ກະເປັນຕາໜ້າເຫັນໃຈເຂົາອີ່ຫຼີເນາະ ເພາະວ່າດິນໄຮ່ດິນນາເຂົາກໍບໍ່ມີແລ້ວ. ຖ້າເບິ່ງໄປຮອບໆນີ້ ມີແຕ່ຢາງພາລາ ຢາງພາລາລ້ວນໆ.